ອອກຈາກສະຖານີລົດໄຟຮອດຢູ່ວຽງຈັນແລ້ວເນາະ. ຄືນີ້ມັນສະຖານທີ່ຈອດລົດເດີພີ່ນ້ອງ. ໂອ້ໂຫ ລົດຫຼາຍພີ່ນ້ອງ. ຈາກກັນແລ້ວ. ສະບາຍດີທຸກຄົນ. ສະບາຍດີທຸກຄົນ. ມື້ນີ້ມາພົບກັບຜົມອີກແລ້ວນະຄັບ ເອກຣອດເຊເວັນ ອັນນີ້ກໍເອມອນເນາະພີ່ນ້ອງເນາະ. ແມ່ນເນາະ. ວັນນີ້ເຮົາກະຊິມາຈາກກັນເນາະ ແບບກະເດີນທາງມາໄກແລ້ວ ຮອດນາເຕີຍ. ດຽວນີ້ກະຊິລົງໄປອຸດົມໄຊ ແລ້ວກະ ແມ່ນ ເອກຣອດເຊເວັນນີ້ກະຊິລົງໄປວຽງເນາະ. ແມ່ນ ກະຊິຈາກກັນອີກ. ຊິຈາກກັນຮອບສອງແລ້ວເນາະພີ່ນ້ອງເນາະ. ທຳອິດກໍຈາກກັນຮອບໜຶ່ງກໍອີມອນໄປຮຽນ ແລ້ວຂ້ອຍຢູ່ບ້ານ ແຕ່ວ່າທີນີ້ອັນຂ້ອຍກໍວ່າຊິລົງໄປເຮັດວຽກຢູ່ວຽງ ແລ້ວກໍໃຫ້ອີມອນໄປຮຽນອັນຄືເກົ່າເນາະ. ກໍຈາກກັນຮອບສອງແລ້ວພີ່ນ້ອງ. ແຕ່ວ່າກໍ FC ບໍ່ຕ້ອງຢ້ານນະຄັບ ເພາະວ່າໄດ້ຖ່າຍຄລິບດອງໄວ້ແລ້ວ ສີ່ຫ້າຄລິບເອົາໄວ້ລົງເນາະ. ຂອງອີມອນກໍສີ່ຫ້າຄລິບ ຂອງຂ້ອຍກໍສີ່ຫ້າຄລິບ ເພື່ອເອົາໄວ້ລົງຕອນເຮົາບໍ່ໄດ້ຢູ່ນຳກັນເນາະ. ແຕ່ວ່າກໍຊິມີຄລິບໃຫ້ FC ມາເບິ່ງຕະຫຼອດແຫຼະຊ່ວງນີ້ ວ່າຊ່ວງນີ້ມັນກໍວ່າງວຽກແດ່ ກໍໄປຊອກເຮັດວຽກເນາະພີ່ນ້ອງເນາະ. ບາງທີກໍຈະໄດ້ຢູ່ນຳກັນໄດ້ ລົງວຽງແລ້ວມາຢູ່ອຸດົມໄຊເດີ. ໃຜພໍ້ ອັນນີ້ໄປວຽງ ໃຜພໍ້ໃຜເຫັນກໍທັກຫາແດ່ເດີ. ນີ້ກໍໄປອຸດົມໄຊ ໃຜເຫັນກໍລາວກໍທັກຫາແດ່. ຕ້ອງລັງກຽດກັນຫຼາຍເດີ ບໍ່ແມ່ນຂີ້ຄຸຍເດີ. ແມ່ນພີ່ນ້ອງ ແຕ່ ບໍ່ມີຄົນຊິມາທັກຫາ ກໍເລີຍບໍ່ກ້າທັກໄປ. ດຽວນີ້ອັນເຮົາຍັງຢູ່ນາເຕີຍເນາະ ມ່ວນເນາະ ຢູ່ສະຖານີລົດໄຟນາເຕີຍ. ມາພີ່ນ້ອງ ເຮົາອັນຊິພາໄປເບິ່ງພາບບັນຍາກາດຢູ່ເຂດອັນສະຖານີນາເຕີຍໜ້ອຍໜຶ່ງ ແລ້ວກໍຊິໄປອັນເຂົ້າລົດໄຟ ຂຶ້ນລົດໄຟໄປເລີຍເນາະພີ່ນ້ອງ. ໄປ ໂຕນີ້ແມ່ນສະຖານີນາເຕີຍເດີພີ່ນ້ອງເດີ. ສະຖານີລົດໄຟນາເຕີຍເນາະ ມັນຫຼາຍພີ່ນ້ອງເອີຍ. ຄັ້ງແລກໃນຊີວິດເນາະ ມາຂຶ້ນລົດໄຟ. ເຮົາໄປນຳສາວມອນເນາະພີ່ນ້ອງເນາະ. ຈຸກຮູ ຈາກກັນແລ້ວຊິນະ. ມາ ມາ ມື ຈັບມື. ໂອ້ ແພງ ໂອ້ ຈາກກັນແລ້ວ. ໄປໄໜພຸ້ນ. ໂອ້ຍ ຈາກກັນແລ້ວພີ່ນ້ອງເອີຍ. ດຽວນີ້ເຮົາມາຢູ່ໃນແລ້ວເນາະ ແຕ່ວ່າໄປອັນຄົນລະຕູ້ພີ່ນ້ອງ. ຂອງຂ້ອຍມັນຕູ້ເບີ 3 ຂອງອີມອນມັນຕູ້ເບີ 5. ໂອ້ຍ ເສຍດາຍບໍ່ໄດ້ໄປນຳກັນເນາະ ເພາະວ່າຂ້ອຍໄປຈອງມື້ວານ ແລ້ວກໍອີມອນໄປຈອງມື້ນີ້ເນາະ. ຖະໜົນວ່າງໄວ້ເນາະ ເຕັມ. ມອນ ໂອ້ຍ ກ່ອນຊິຈາກກັນໄປເນາະ. ຈາກກັນແລ້ວ ຈາກກັນແລ້ວເນາະພີ່ນ້ອງເນາະ. ເອົາ ພີ່ນ້ອງ ດຽວນີ້ຫັ້ນ ເຮົາກໍເກັບກະເປົາເຂົ້າອັນທາງລົດໄຟແລ້ວເນາະພີ່ນ້ອງ. ໂອ້ ຄົນເຕັມພີ່ນ້ອງ. ເຂົ້າທາງນີ້ກໍໄດ້ເດີ ທາງນີ້ກໍໄດ້ ເອົາປະຕູນີ້ລ້ຽວໄປ. ເຮົາຊິເຂົ້າແລ້ວເນາະພີ່ນ້ອງ ລ້ຽວໄປ. ຊິໄປຊອກບ່ອນນັ່ງເນາະພີ່ນ້ອງ. ຜ່ອນບ່ອນນັ່ງຂອງເຮົາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ສ່ວນອັນໂຕນີ້ກໍຄືບັນຍາກາດພາຍໃນລົດໄຟເນາະພີ່ນ້ອງເນາະ. ດຽວນີ້ເຮົາກໍອອກເດີນທາງແລ້ວເນາະພີ່ນ້ອງເນາະ ຫຼັງຈາກອັນສະຖານີຢູ່ນາເຕີຍເນາະ. ເຮົາອອກເດີນທາງໄປຍັງອັນສະຖານີວຽງຈັນເນາະ. ດຽວນີ້ເຮົາມາຮອດອັນສະຖານີລົດໄຟເນາະ. ບໍ່ແມ່ນ ສະຖານີລົດໄຟອັນເມືອງຫຍັງ? ໄຊ ໄຊ. ເມືອງໄຊ ແຂວງອຸດົມໄຊ. ໃກ້ໆຊິຮອດແລ້ວ ອີກໜຶ່ງກໍຊິຮອດອັນສະຖານີລົດເມືອງໄຊແລ້ວເນາະ. ເປັນອັນສະຖານີທີ່ອັນເອມອນລົງອັນຢູ່ນີ້ແລ້ວເນາະ. ພີ່ນ້ອງ ອັນດຽວນີ້ຮອດອັນສະຖານີລົດໄຟເມືອງໄຊແລ້ວເນາະພີ່ນ້ອງ. ມີຄົນຢູ່ສະຖານີຫຼາຍໆ ພີ່ນ້ອງ. ແລ້ວກໍເອມອນຊິລົງຢູ່ນີ້ເນາະ ເອມອນ. ແລ້ວກໍລົງອັນສະຖານີລົດໄຟເມືອງໄຊນີ້ແຫຼະ. ແລ້ວໄປຮຽນອັນຢູ່ອຸດົມໄຊ. ໄຊ. ດຽວນີ້ເຮົາກໍອອກຈາກສະຖານີລົດໄຟຮອດຢູ່ວຽງຈັນແລ້ວເນາະ ພີ່ນ້ອງເນາະ. ຮອດສະຖານີແລ້ວເນາະ. ນີ້ແມ່ນສະຖານີລົດໄຟຢູ່ນະຄອນຫຼວງເນາະ ພີ່ນ້ອງເນາະ. ໂອເຄ ເຮົາຊິໄປນຳທຸກຄົນເລີຍ. ຄົນຫຼາຍເຕີບພີ່ນ້ອງ ຄົນຫຼາຍຫຼາຍເນາະພີ່ນ້ອງເນາະ ຄັ້ງແລກ. ຄົນຫຼາຍສຸດພີ່ນ້ອງ ກໍຢູ່ບ່ອນທາງລົງອອກຈາກສະຖານີເນາະ ຄັບ. ເຂົາວ່າໃຫ້ເອົາອັນ ປີ້ຈອດລົດ ປີ້ໄປບິນລົດ. ພີ່ນ້ອງ ດຽວນີ້ອັນ ເຮົາຮອດອັນ ຕໍ່ໜ້າສະຖານີແລ້ວເນາະ ຢູ່ຕໍ່ໜ້າສະຖານີແລ້ວພີ່ນ້ອງ. ເຮົາຊິພາພີ່ນ້ອງໄປເບິ່ງເນາະ. ໂອ້ ຄັ້ງແລກຄືກັນເດ້ ໄປນະຄອນຫຼວງນີ້ພີ່ນ້ອງ. ຖ່າຍໃຫ້ພີ່ນ້ອງເບິ່ງບັນຍາກາດໜ້ອຍໜຶ່ງເນາະ ວ່າມັນເປັນແນວໃດ. ທາງນັ້ນຈະເປັນແທັກຊີ ຫຼືວ່າອັນນັ້ນເນາະພີ່ນ້ອງເນາະ. ໂອ້ ໂອ້ ຊິເລາະອັນຖ່າຍຄລິບກ່ອນເນາະພີ່ນ້ອງ. ດຽວເຮົາຊິໃຫ້ເອື້ອຍເຮົາມາຮັບເຮົາເນາະ. ໄຫວເນາະ. ຮ້ານທາງອອກເນາະພີ່ນ້ອງ. ກ່ອນເດີ ວຽງຈັນເດີ. ທີ່ນີ້ມັນສະຖານທີ່ຈອດລົດເດີພີ່ນ້ອງ. ໂອ້ ລົດຕຸກໆເນາະພີ່ນ້ອງ. ຮັລໂຫຼ ເຮົາບໍ່ຮູ້ພາສາເຂົາເນາະ. ລົດຕຸກໆ ຕົວນີ້ເປັນສະຖານທີ່ຈອດລົດພີ່ນ້ອງເອີຍ. ໂອ້ ລົດຫຼາຍພີ່ນ້ອງ. ຄັ້ງແລກເນາະ ໄປວຽງຈັນຄັ້ງແລກ. ນີ້ແມ່ນສະຖານທີ່ຈອດລົດ ອັນລົດໂດຍສານ ລົດຫຍັງມີເບິດພີ່ນ້ອງ. ລົດຕຸກໆ ແທັກຊີ ແມ່ນຫຍັງກໍມີເບິດ. ນີ້ເປັນໜ້າສະຖານີເຮົາພີ່ນ້ອງ. ໂອເຄເນາະ ກໍສະບາຍດີທຸກຄົນ. ຄລິບນີ້ກໍເປັນຄລິບອັນທີ່ຂ້ອຍອັນ ຈາກບ້ານເກີດເມືອງນອນເນາະ ເປັນອັນຈາກອັນແຂວງຫຼວງນ້ຳທາ ແລ້ວຂ້ອຍມາຊອກເຮັດວຽກຢູ່ວຽງເນາະພີ່ນ້ອງ. ສຳລັບອັນການເດີນທາງຂອງເຮົາກໍຈະສິ້ນສຸດພຽງເທົ່ານີ້ເນາະ ສຳລັບຄລິບຕໍ່ໂຕນີ້ ແລ້ວກໍຝາກກົດໄລກົດແຊໃຫ້ຜົມດ້ວຍ ເພາະວ່າຊ່ວງນີ້ຍອດວິວ ຍອດໄລຕົກໆ ພີ່ນ້ອງເອີຍ ຈັກມັນເປັນຫຍັງ ຂ້ອຍອັນຈົນທໍ້ ຈົນບໍ່ຢາກເຮັດຢູທູບແລ້ວ. ດຽວນີ້ຂ້ອຍລົງໄປຊອກເຮັດວຽກຢູ່ວຽງເນາະ ເພາະວ່າຢູ່ບ້ານກໍບໍ່ມີວຽກເຮັດຊ່ວງນີ້ ພໍດີອັນເຮັດໄຮ່ເຮັດນາແລ້ວ ແລ້ວກໍຢູ່ລ້າໆ ຢາງກໍບໍ່ໄດ້ປາດ ໄປຊອກຮັບຈອບຮັບຈ້າງຫຍັງເນາະ ເພື່ອວ່າຫາເຊົ້າກິນຄ່ຳແບບນັ້ນຊະ. ດຽວນີ້ກໍຍັງຢູ່ອັນວຽງຈັນເນາະພີ່ນ້ອງເນາະ. ນີ້ຂ້ອຍຢູ່ວຽງຈັນ ຢູ່ສະຖານີລົດໄຟວຽງຈັນ. ດຽວຈັກໜ້ອຍເອື້ອຍຂ້ອຍຊິມາຮັບເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຊິລາທ່ານຜູ້ຊົມໄປພຽງເທົ່ານີ້ ແລ້ວພໍ້ກັນຄລິບໃໝ່. ຝາກກົດໄລກົດແຊໃຫ້ແດ່. ບາຍບາຍ.